າພີ່ນ້ອງມາລຸ້ນເບິ່ງ ນາໄຮ່ດຽວ ໄຮ່ນ້ອຍໆ ໄຮ່ດຽວມັນຊິໄດ້ເທົ່າໃດ. ກິນເຂົ້າເຊົ້າກ່ອນພີ່ນ້ອງ. ມື້ນີ້ງານເລັ່ງເດ້ ມື້ນີ້ຫາກຍັງບໍ່ທັນໄດ້ມັດເຂົ້າ ອີ່ພໍ່ກັບອີ່ແມ່ມັດເອົາ. ສະບາຍດີທຸກຄົນ. ງານເລັ່ງແບບມັດເຂົ້າປົບຝົນ ພາຍຸຊິເຂົ້າ. ຊິຕຳໝາກແຕງ. ຕົກຫຼືບໍ່ຕົກບໍ່ຮູ້ພີ່ນ້ອງ ແຕ່ວ່າຂ່າວຍາມໃດບໍ່ຄ່ອຍພາດດອກ. ຄັນວ່າຕົກກໍຄືຕົກໂລດ. ມື້ນີ້ກໍມີຝົນຢູ່ພີ່ນ້ອງ ມື້ອື່ນນະເກືອບ 100 ເປີເຊັນ 95 ເປີເຊັນ. ບາງຄົນກໍອັນນະ ຕັດ ບາງຄົນກໍກ່ຽວ ເປັນນາໃກ້ກັນນີ້ ເຂົາເຈົ້າກໍກຳລັງຊິມັດຢູ່. ແຕ່ວ່າມື້ນີ້ໄຄແນ່ ແຕ່ນ້ອງແມ່ນາງກິງກໍມາຊ່ອຍ ແລ້ວກໍຈ້າງເຂົາເຈົ້ານຳຜູ້ໜຶ່ງມາມັດນຳ ມັດໄດ້ເຄິ່ງໜຶ່ງແລ້ວ. ແລ້ວໄດ້ຈັກສອບ? ໄດ້ຈັກສອບ ລວມເບິດສອງນາ ແລ້ວເບິດຄັກເລີຍເນາະ. ໄດ້ຈັກສອບ? ອໍ ຍັງເຫຼືອອີກຫ້າສອບ. ອ້າຍບໍ່ໃຫ້ດອກຫ້າສອບ ກະບໍ່ຕື່ມກັນດອກ. ເກືອບຮອດ 100 ເນາະ ໄດ້ 95. ຊື້ເລກເດີພີ່ນ້ອງ ນາສາວລອຍໄດ້ 95 ສອບ ນາຍັງບໍ່ແລ້ວ ຈັກຊິໄດ້ຈັກກະສອບ ລໍຖ້າຕິດຕາມເບິ່ງ ມັນແລ້ວເບິດ. ນາໄຮ່ໃຫຍ່ພີ່ນ້ອງເອີຍ ເຫຼືອບໍ່ໄດ້ຫຼາຍປານໃດ ແຕ່ວ່າຂໍໃຫ້ອ້າຍລາວມາກ່ຽວໃຫ້ ມັນຝົນຊິຕົກແຫຼະ ມັນບໍ່ທັນພີ່ນ້ອງ ລົດກ່ຽວ ກໍເລີຍໄດ້ເອົາລົດກ່ຽວມາກ່ຽວ. ຕອນແລກນະເອົາອັນຈ້າງເຂົາເຈົ້າມາກ່ຽວນຳແຫຼະ ບໍ່ແລ້ວພີ່ນ້ອງເອີຍ ຈ້າງ 10 ກວ່າຄົນ ຄິດວ່າມັນຊິແລ້ວ ສຸດທ້າຍບໍ່ແລ້ວ ແລ້ວກໍເລີຍຂໍລົດກ່ຽວນຳອ້າຍລາວມາກ່ຽວຊ່ອຍ. ກໍຄືຊິໄວແຫຼະພີ່ນ້ອງເອີຍ ຄັນແມ່ນວ່າອີ່ແມ່ບໍ່ໄດ້ຈ້າງຄົນກ່ອນ ມື້ວານນີ້ເອົາລົດກ່ຽວກ່ຽວເອົານະ ບໍ່ພໍມື້ພີ່ນ້ອງເອີຍ ປະມານ 2 ຊົ່ວໂມງຄັບ ໜ້າຈະບໍ່ຮອດຊ້ຳ 2 ຊົ່ວໂມງ ກໍມັນໄຮ່ໃຫຍ່ ມັນແລ່ນຍາວເລີຍກໍໄດ້. ແຕ່ບັດທີນີ້ອີ່ແມ່ລາວກໍບໍ່ຮູ້ວ່າລົດຊິມານະ ເພາະວ່າລົດກໍເຂົາຈອງຄິວກັນຫຼາຍ ກໍເລີຍທັງມັດທັງກ່ຽວ ລົດກ່ຽວເປັນຈັ່ງຊີ້ແຫຼະ ໄດ້ເຮັດສອງລະບົບເລີຍ. ໄຮ່ນາບໍ່ມີຄັນແທນີ້ກ່ຽວໄວພີ່ນ້ອງ ແປັບດຽວແລ່ນລິບໆ ບໍ່ຄືໄຮ່ນາມີຄັນແທ. ມັນກະສອບຫວຽດ ບໍ່ແມ່ນກະສອບແຊບ. ວ່າເບິດນາບໍ່ໄດ້ 20 ສອບ ລຳບໍ່ໄດ້ຫວາ? ໄດ້ ໄດ້ບໍ່? ໄດ້ ຄັນໄດ້ລະຊິໃຫ້ຫຍັງເຮົາ? ໄດ້ ບໍ່ໃຫ້ຫຍັງແຫຼະ ມັນຊິເບິດແລ້ວ. ຍັງ ໄດ້ຢູ່ແລ້ວ 20 ສອບນະ ໄດ້ຢູ່ແລ້ວ 20 ສອບນະ ສອງ ສີ່ ຫົກ ແປດ 10 12 ກໍຊິເອົາຈັກສອບ ຖ້າບໍ່ໄດ້ກໍເອົາຕັກອອກເຖາະ ຕັກອອກກໍໄດ້. ມັນເບິດແລ້ວ ມັນເບິດແລ້ວ ມັນຊິເບິດ ມັນເບິດແລ້ວ. ຂ້າງໜ້າກໍບໍ່ຫຍັງກໍນາວ ເຄື່ອງຈັກບໍ່? ບາງອີ່ຫຼີລໍໄດ໋ ມັນແໜ້ນເດ້ ມັນມັດອ່ອນຄັກ ມັດນະ ມັດແນວໃດກໍບໍ່ຂາດ. ຈັກສອບ ຈັກສອບ ໄດ້ຈັກສອບ ນັບດູ ໜຶ່ງ ສີ່ ໜຶ່ງ ສີ່ ແປດ 10 12 4 16 18 ສອບນະ ບໍ່ຮອດ 20 ສອບ. ບໍ່ ອັນ ບໍ່ສະເພາະແຕ່ມັນເຫຼືອນະ ບໍ່ຮອດ 20 ສອບ ແຕ່ວ່າ ດຽວຖ້າເບິ່ງບັດ ປັ້ນ ເບິດຖົງພຸ້ນ ມັນຊິຮອດ ປັ້ນເອົາເບິດ ໃນນີ້ຊິໄດ້ເທົ່າໃດ. ກ່ຽວເຂົ້າຂຽວ ກ່ຽວເຂົ້າຂຽວ ມັນກະສຸກຢູ່ກ່ອນນະ. ໝາກມັນສຸກບໍ່? ມັນເປັນອັນເຂົ້າອັນ ອີ່ພໍ່ນະ ອີ່ພໍ່ລະໃຫ້ກ່ຽວບໍ່ຊັ້ນນະ? ເຂົ້າອັນມັນເປັນອັນຂີ້ຝຸ່ນຂີ້ງົວຫຼາຍແລ້ວ ມັນອັນ ໝາກມັນສຸກ ແຕ່ວ່າໃບມັນຂຽວ. ອ້າວ ນົກ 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 ນົກ. ປ້າ ພີ່ນ້ອງ ໄຮ່ຕົວລຸ່ມນະ ໄຮ່ບັກໃຫຍ່ໆໜຶ່ງ ບໍ່ທໍ່ໄຮ່ຕົວນີ້ຊ້ຳ. ໄຮ່ຕົວນີ້ນະ ໄຮ່ດຽວ ໄຮ່ບໍ່ໄດ້ໃຫຍ່ປານໃດ ກ່ຽວບັກເຫິງໆໜຶ່ງ ງາມແບບເກີນຄາດຫັ້ນນະ. ເຂົ້ານາ ຂຶ້ນຄັນໜອງພຸ້ນແຫຼະ. ນາຍພານຍັງໄລ່ນົກບໍ່ທັນເດ້ ລາວຊິໄປກ່ຽວເຂົ້າລາວແລ້ວນີ້ ຊິເຕັມທາງແລ້ວເນາະ. ເອີ ຢ່າໄປເລີຍ ຢ່າໄປເລີຍ. ມີແຕ່ພວກຊິໄປຊິດເບັດ. ລຸ້ນເບິ່ງພີ່ນ້ອງ ເຂົ້າໄຮ່ນີ້ໄຮ່ບໍ່ໃຫຍ່ປານໃດ. ອີ່ແມ່ກໍມັດເຂົ້າຢູ່ ລູກອາດຈະບໍ່ໄດ້ມັດ ເລາະເບິ່ງນຳລົດ. ມາພີ່ນ້ອງ ມາລຸ້ນເບິ່ງ ນາໄຮ່ດຽວ ໄຮ່ນ້ອຍໆ ໄຮ່ດຽວມັນຊິໄດ້ເທົ່າໃດ. ແລ້ວກໍບໍ່ເຕັມໄຮ່ຊ້ຳ ມີອັນນະ ມີເຂົ້າກ່ຽວອອກນຳເຄິ່ງໜຶ່ງ ເຫຼືອເຄິ່ງໄຮ່ ຊິໄດ້ຈັກກະສອບ. ມາທຽບໃສ່ກັບໄຮ່ຕົວໃຫຍ່ຕົວນີ້ ໄຮ່ຕົວໃຫຍ່ຕົວນີ້ນະ ບໍ່ຄ່ອຍງາມປານໃດ ແຕ່ວ່າຕົວນີ້ນະ ເຂົ້າຫອມ ບໍ່ສຸກຄັກປານໃດບໍ່? ແລ້ວເບິດ ຈົບບັນຫາພາຍຸ ຍັງເຫຼືອແຕ່ໂຕມັດຫົວສະຫຼອນຢູ່ໃນໄຮ່ນາ. ເອົາ ລຸ້ນເບິ່ງພີ່ນ້ອງ ຊິໄດ້ເທົ່າໃດ. ມີທັງຂຽວທັງເຫຼືອງປົນກັນ ມັນເຂົ້າຂຽວເຂົ້າງາມ. ຈັກສອບລະລອຍ? ຜູ້ນັບນະ 10 ສອບແລ້ວບໍ່? ຊິໄດ້ຫຼາຍປານໃດ? ໄດ້ແປະ ຊິໄດ້ຫຼາຍບໍ່ປີນີ້? ລວມເບິດ 31 ສອບ ບໍ່ຮອດເກົ້າສອບສ່ຳນີ້ນະ ບໍ່ຮອດ. ອີກສອບໜຶ່ງໄດ໋. ຕິດຈັກແລ້ວມັດເຂົ້າຍັດສີກໄປຍັງ. ໂອ້ ຈ້ອງຄັກໄຂ່ມຶງເລີຍກີ້ ຍົກເອົາເບິດແລ້ວ ຈັ່ງໃດກັນ ຕ້ອງຊອກ ຍົກຄົນກ່ອນແລ້ວຈັ່ງເອົາ ຊອກ ຊອກໜຶ່ງພໍດີເລີຍ. ເຄິ່ງສອບ ນີ້ເຄິ່ງສອບ ສ່ຳນີ້ກໍເຫຼືອກິນແລ້ວບໍ? ສ່ຳນີ້ກໍເຫຼືອກິນແລ້ວ ປອບໃຈເຈົ້າຂອງ. ບໍ່ຮອດສອບແລ້ວ ບໍ່ຮອດດອກ ບໍ່ແມ່ນເຂົ້າຫວ່ານ. ເອົາມັດມາໃສ່ ສອບໜຶ່ງພໍດີ. ຮະ? ເອີ ກະເມົາເດີ. ເຂົ້າ ມັນເຂົ້າກ່ຽວແລ້ວບໍ່ສຸກ. ປາຍມັນ ປາຍ ໄດ້ 17 ສອບ ປາ ອັນນ້ອຍໆນີ້ 30 ນະ ໄຮ່ນັ້ນ ໄດ້ 30. ແລ້ວລະພີ່ນ້ອງເອີຍ ນາທົ່ງນີ້ນະ ໄດ້ຢູ່ 35 ກະສອບ ຄັນໄລ່ເປັນເງິນກະ 2,100 ບາດເນາະລອຍ. ບໍ່ຮອດຄັກ 2,000 ປາຍນິດໆ ພີ່ນ້ອງເອີຍ ໜ້ອຍໜຶ່ງ ກໍທຳມະດາຢູ່ ສ່ຳກັບລາຄາເຮົາຈ້າງຄົນກ່ຽວເນາະ ແລ້ວກໍເຮົາອັນຊິບໍ່ໄດ້ໄປເສຍຄ່າລົດປັ່ນເຂົ້າອີກນະ ເພາະວ່າມັນແລ້ວແລ້ວ ຍາກແຕ່ຕອນຕາກຫັ້ນແຫຼະພີ່ນ້ອງເອີຍ ຍາກແຕ່ຕາກ ກໍຄືຊິບໍ່ແມ່ນບັນຫາປານໃດ ໄຄກວ່າເຮົາອັນຂົນເຂົ້າປົບຝົນຢູ່. ລາບປາຕອງພີ່ນ້ອງເອີຍ ແນວກິນທ່ຽງ ເດ້ ພວກກິນໄງ ເອື້ອຍກັບ ເອື້ອຍກັບແມ່ນາງກິງເຮັດ ແມ່ນາງກິງນະຄົວປາຈີນໃຫຍ່ພີ່ນ້ອງ ປາຈີນຢູ່ໃນໜອງໃນບ້ານນະ ໃຫຍ່ໄວໆ ແມ່ນ ແມ່ນ ຮູ້ຈັກຊື່ເຈົ້າຂອງຢູ່ບໍ່? ເອີ ຮູ້ຢູ່ ເຮັດກິນພີ່ນ້ອງ ປາຈີນໃຫຍ່ ປາຈີນ. ຈີນຕົວບັກໃຫຍ່ໆນະ ອາຫານທ່ຽງ. ປາຈີນໜອງຢູ່ບ້ານພີ່ນ້ອງ ຕົວໃຫຍ່ແລ້ວໄດ໋. ແມ່ຄົວແລ່ຊີ້ນງາມໆ ແບບມືອາຊີບ ແຕ່ວ່າຕິດເພ້ຍມັນນຳໜ້ອຍໜຶ່ງ ດຽວຊິລ້າງ ແລ້ວຊິເອົາໄປຊອຍ ເຮັດລາບຊອຍຄືເກົ່າພີ່ນ້ອງ. ເອື້ອຍກໍລາບປາຕອງມື້ນີ້. ລາບຊອຍອີກແລ້ວພີ່ນ້ອງ ປີນີ້ລາບຊອຍເບິດປີ. ຕອນນີ້ຫາກິນ ຫາກ່ຽວເຂົ້າແລ້ວນີ້ ສ່ຳຊິກິນແລ້ວລາບຊອຍ. ກິນປາ ລ້າງຄັກແລ້ວເດ້ພີ່ນ້ອງເອີຍ ແຕ່ວ່າຍັງຊິມີເຫຼືອອັນນະ ພຸງມັນໜ້ອຍໜຶ່ງເນາະ. ລ້າງໄດ້ສ່ຳນີ້ວ່າຊັ້ນຊະ ບໍ່ໄດ້ເອົາແປ້ງຜັດອອກ ຜັດ. ຂັນໃສ່ກັນໂລດ. ອັນນີ້ກະຂັນໝາກນາວພີ່ນ້ອງ ເນື້ອມັນຄັກອັນນີ້ເນາະ. ຜູ້ໃດມັກກິນອັນຈ້ຳປານະຄັກ ຊີ້ນມັນອັນນັ້ນດີ ຊີ້ນມັນງາມດີ. ນ້ຳໝາກນາວຄືຫຼາຍແທ້ວະ. ບີບໃສ່ຕາຜູ້ບ່າວເລີຍ. ຢ່າມັນຖືກຕາຕົວເອງຕິ. ກໍຢາກໃຫ້ຜູ້ບ່າວຫາຍນຳນະ ບີບໝາກນາວໃສ່ຕາເຮົາ. ບັດກິນເຂົ້າແລ້ວຈັ່ງໜຶ້ງກໍໄດ້. ໜຶ້ງແລງ ເກືອໃສ່ ໃສ່ຫຼາຍເດີ ຕົ້ມໄກ່ມື້ວານນີ້ມັນເຄັມເດ້. ເຄັມຢູ່. ຂັນແບບສະໃຈແລ້ວນະ. ອັນນັ້ນມັນອອກເນາະ. ນີ້ ຂັນແບບຄິດຊະວ່າບີບ ລ້າງມືເດີ ຄິດຊະວ່າບີບຄໍຜູ້ບ່າວຕອນຢາກຮ້າຍກັນ. ເອີ ຄິດເດີ. ຮອດເວລາກິນແລ້ວພີ່ນ້ອງ ສອງພາກິນເຂົ້ານຳກັນເດີ. ມາເດີ ມາເດີ ກິນເຂົ້າເດີ. ເພິ່ນລຳມາມັດເຂົ້າຊອຍ. ອ້າວ ອັນນີ້ອາຫານບໍ່ດີປານໃດ ລາບປາກັບກ້ອຍປາ. ຂະໜາດບໍ່ດີເລີຍນະນີ້ເນາະ. ຄັນອາຫານດີກໍຫູສະຫຼາມ ເປັດປັກກິ່ງ. ໂຕກໍບໍ່ໃຫຍ່ປານໃດດອກ ປະມານ 3-4 ໂລນີ້ແຫຼະ. ແນວແຊບ ພາຜູ້ຍິງພີ່ນ້ອງ ດຽວເຮົາຊິລົງໄປກິນພາຜູ້ຊາຍພຸ້ນແຫຼະ. ຊີ້ນປານ້ອງນີ້ນະນຸ້ມໆ ຊີ້ນໜາຫຼາຍໂພດ. ລາບປາຕອງ. ຮອບແລງ ເດັກນ້ອຍຈັກມາແຕ່ໃສມາຊ່ອຍ ວ່າແກຫຼາຍຄົນ ມີແຕ່ຜູ້ໄວໆ ໄວກວ່າຜູ້ໃຫຍ່ແລ້ວເນາະ. ອໍ ໂທ້ ເອົາ ເຮັດແນວໃດກໍໄດ້ມັນເບິດ. ໂອ້ ໂອ້ ລະວັງເຂົາຖິ້ມທັບເດີ ລະວັງຫາຍໃຈບໍ່ໄດ້ເດີ. ໂອ້ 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 ອໍ ໂທ້. ໂອ້ ໂອ້ ນ້ອຍໝາກພິກຂີ້ໜູເດ້ນີ້. ໂອ້ ໂອ້ ມັດເຂົ້າສ່ຳເຈົ້າຂອງກໍຍັງໄດ້ ແຖມໂຍນຂຶ້ນມາໄດ້ເສີຍອີກ. ໂອ້ ໂອ້ ມື່ນຕານຳກໍບໍ່ທັນເບິດແຫຼະເຂົ້າ. ແຮງຍ່ອງຕົວໃດແຮງເຕັກ ຜູ້ຈັດຊິຈະຫາຍໃຈບໍ່ທັນແຫຼະ. ລົດຄາຊ້ຳພີ່ນ້ອງເອີຍ ທ້າຍສຸດທ້າຍ ລົດຄາ. ໄປບໍ່ໄດ້ຊ້ຳພີ່ນ້ອງ ໂທເອົາກູ້ໄພມາຊ່ອຍກັນ. ຂໍກຳລັງເສີມແດ່. ກູ້ໄພກະບ່າວແອັກ ຄຳນ້ອຍ ແລ້ວກະພໍ່ປະກອນ. ມັນຕ້ອງມີວິທີດຽວກະຄືໝູນເອົາຂຶ້ນໄປທາງພຸ້ນ ໝູນຖັງຂຶ້ນທາງພຸ້ນ. ເຮົາຕ້ອງປິ່ນຖັງມັນກັບຄືນໄປຂ້າງພຸ້ນຈັ່ງຊິໄປໄດ້ ເພາະວ່າດິນບ່ອນນີ້ນະ ບໍ່ຮູ້ວ່າລົດອັນກ່ຽວມັນໄປໄດ້ຈັ່ງໃດ ມັນຕີນຂີ້ເຂັບມັນໄປໄດ້. ຢູ່ນີ້ນະເປັນໜອງເກົ່າ ແລ້ວເອົາຂີ້ດິນມາຖົມ ມັນກະເລີຍເປັນອັນດິນນິ້ມໆນະ. ອັນຕະລາຍພີ່ນ້ອງເອີຍ ຄັນລົດກ່ຽວລົງກະລິບຄັນພຸ້ນເດ້ນີ້. ເຮັດແນວໃດບໍ່? ໂອ້ ມີຄົນມາຊ່ອຍແລ້ວ. ເອົາຮ້ອຍຖືບັດນີ້. ໂອເຄ ຂອບໃຈຫຼາຍໆ ໜ່ວຍກູ້ໄພ ຫຼາຍຄົນມາຊ່ອຍ. ບ່າວແອັກເພິ່ນກະເອົາລົດກ່ຽວ ກ່ຽວເອົາ. ເດັກນ້ອຍນີ້ນະ ພໍ່ແມ່ເຂົາມີລົດກ່ຽວແລ້ວ ເຂົາບໍ່ໄດ້ຂົນເຂົ້າ ແລ້ວເຂົາມາຂົນນຳ. ເວົ້າຫຍອກ ແຕ່ວ່າໄດ້ຍ້ອນເຂົາຈະໄດ້ ເຂົາຂົນຂຶ້ນໄວເຕີບ. ໄປ. ລົດສຸດທ້າຍແລ້ວພີ່ນ້ອງຂອງເຮົານະ. ບັດນີ້ລົດໄຖຄາອີກແລ້ວ ລົດໄຖພໍ່ປະກອນ. ລົດເຮົາແຮ່ງຕີນໜ້າມັນຍັງໃໝ່ໆ ມັນຍັງຄາ. ຂອງລາວນະຕີນມັນຈົນມັນເບິດລາຍແລ້ວ ມັນເລີຍຄາງ່າຍກວ່າ. ແບບໃດນີ້ນະ? ບັກລູກຄືນັ່ງກະຈູດຢູ່. ຄວັນຫຍັງວະ? ໂອ້ ແຮງ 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 ແຮງ. ຄົນຂັບແຮງເລີຍ. ຄົນຂັບແຮງ. ແນວນີ້ກະຄາເນາະ ມັນອັນ ມັນຕີນມັນເບິດລາຍແລ້ວ ເບິດຮອຍແລ້ວ ເບິດລາຍ. ຄືໄດ້ສະເຕັບເພິ່ນ. ເອົ້າ ລົງມາບໍ່ທັນໄດ້ເຮັດຫຍັງ ສັບໄປແຫຼະ ລົດກະ.